ຈົ່ງຂີດກ້ອງພາກສ່ວນຕ່າງໆຂອງປະໂຫຍກລຸ່ມນີ້ ຕາມຄຳສັ່ງໃນວົງເລັບ ແລ້ວບອກວ່າແມ່ນຫຍັງ ແລະ ເຮັດໜ້າທີ່ຫຍັງ. ໜຶ່ງ, ໄວ້ຕີນນີ້ຕົກກົກໄມ້. ໃຫ້ຂີດກ້ອງພາກສ່ວນຄຳຕົວຕັງ. ສອງ, ມື້ວານນີ້ບັນດາຄູສອນທັງຫຼາຍໄດ້ປະຊຸມປຶກສາຫາລືວຽກງານການສິດສອນ. ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ສາມ, ນາງຈັນທອນຂີ່ລົດຖີບໄປຕະຫຼາດຂົວດິນແຕ່ເຊົ້າ. ໃຫ້ຂີດກ້ອງພາກສ່ວນຄຳກຳມະ. ຂໍ້ 4 ພວກເຮົາເຫັນໝາໄລ່ກັດກັນ. ໃຫ້ຂີດກ້ອງພາກສ່ວນຄຳປະກອບ. ຂໍ້ 5 ຂ້ອຍໄລ່ໄກ່ຜູ້ຕີກັນ. ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 20. ສຳລັບຜູ້ໃດທີ່ເຂົ້າມາຟັງ, ເຂົ້າມາຊົມ, ເຂົ້າມາເບິ່ງຄລິບນີ້ ກໍຢ່າລືມກົດໄລກົດແຊຄລິບນີ້ໃຫ້ອາຈານແດ່. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ້. ແລ້ວສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 020-7871-6175. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ຄຳຖາມເພິ່ນໃຫ້ເຮົາຂີດກ້ອງພາກສ່ວນຂອງປະໂຫຍກຕາມຄຳສັ່ງໃນວົງເລັບ ແລ້ວບອກວ່າມັນແມ່ນຫຍັງ ແລະ ເຮັດໜ້າທີ່ຫຍັງໃນປະໂຫຍກເນາະ. ເຮົາເລີ່ມຕົ້ນໂດຍຂໍ້ທີໜຶ່ງເນາະ, ໄວ້ຕີນນີ້ຕົກກົກໄມ້. ໂຕນີ້ເພິ່ນໃຫ້ເຮົາຂີດກ້ອງພາກສ່ວນຄຳຕົວຕັ້ງເນາະ. ສຳລັບພາກສ່ວນຄຳຕົວຕັ້ງເນາະ ເປັນພາກສ່ວນນຳທຳອິດຂອງປະໂຫຍກ ຫຼືວ່າເປັນພາກສ່ວນນຳໜ້າເນາະ ເປັນຜູ້ທີ່ວ່າກະທຳ. ສ່ວນປະໂຫຍກທີ່ວ່າໄວ້ຕີນນີ້ຕົກກົກໄມ້ ພາກສ່ວນຂອງຄຳຕົວຕັ້ງແມ່ນໄວ້ຕີນນີ້ເນາະ. ຕໍ່ໄປຂໍ້ທີສອງ, ມື້ວານນີ້ບັນດາຄູສອນທັງຫຼາຍໄດ້ປະຊຸມປຶກສາຫາລືວຽກງານການສິດສອນ. ໂຕນີ້ກໍໃຫ້ຂີດກ້ອງພາກສ່ວນຄຳຕົວຕັ້ງເນາະ. ສຳລັບພາກສ່ວນຄຳຕົວຕັ້ງຂອງປະໂຫຍກນີ້ແມ່ນບັນດາຄູສອນທັງຫຼາຍເນາະ. ຍ້ອນຫຍັງ? ຍ້ອນວ່າຄຳວ່າມື້ວານນີ້ຫັ້ນນະ ມັນເປັນພຽງປະໂຫຍກທີ່ວ່າບົ່ງບອກເຖິງເວລາ ແຕ່ວ່າຍັງບໍ່ແມ່ນຄຳຕົວຕັ້ງເທື່ອເນາະ. ຄວາມຈິງແລ້ວປະໂຫຍກທີ່ບົ່ງບອກເຖິງເວລາແບບນີ້ຫັ້ນນະ ເຮົາອາດຈະໃຊ້ທາງໜ້າ ຫຼືວ່າທາງຫຼັງປະໂຫຍກກໍໄດ້ ແຕ່ວ່າມັນບໍ່ສາມາດເປັນຄຳຕົວຕັ້ງໄດ້ເນາະ ໂຕນີ້ເນາະ. ດັ່ງນັ້ນ ຄຳທີ່ເປັນຄຳຕົວຕັ້ງຈຶ່ງເປັນບັນດາຄູສອນທັງຫຼາຍ. ຕໍ່ໄປຂໍ້ທີສາມ, ນາງຈັນທອນຂີ່ລົດຖີບໄປຕະຫຼາດຂົວດິນແຕ່ເຊົ້າ. ໂຕນີ້ເພິ່ນໃຫ້ເຮົາຂີດກ້ອງພາກສ່ວນຂອງຄຳກຳມະເນາະ. ສຳລັບຄຳກຳມະແມ່ນຄຳທີ່ບົ່ງບອກເຖິງອາການ, ການເຄື່ອນໄຫວ ຫຼືວ່າການກະທຳຂອງຄົນ, ສັດ, ພືດ, ວັດຖຸ, ສິ່ງຂອງຕ່າງໆ, ທຸກສິ່ງທຸກຢ່າງໃນການແອັກຕິງ ຫຼືວ່າການແອັກຊັນ ຫຼືວ່າການລົງມືເຮັດ, ໂຕນັ້ນຈະເປັນຄຳກຳມະໝົດເລີຍເນາະ. ສ່ວນຄຳກຳມະໃນປະໂຫຍກນີ້ຈຶ່ງມີຄຳວ່າຂີ່ ແລະ ຄຳວ່າໄປເນາະ, ເພາະວ່າຂີ່ກໍຄືແບບເຮົາໄດ້ຂີ່ລົດນະ, ໄປກໍຄືຍ່າງໄປເນາະ, ມັນໄດ້ມີການແອັກຊັນ ໄດ້ມີການລົງມືເຮັດເນາະ. ດັ່ງນັ້ນ ໂຕນີ້ ຄຳກຳມະໃນປະໂຫຍກນີ້ຈຶ່ງມີຄຳວ່າຂີ່ ແລະ ກໍຄຳວ່າໄປເນາະ. ຕໍ່ໄປຂໍ້ທີສີ່ເນາະ, ພວກເຮົາເຫັນໝາໄລ່ກັດກັນ. ໂຕນີ້ເພິ່ນໃຫ້ເຮົາຂີດກ້ອງພາກສ່ວນຄຳປະກອບເນາະ. ສຳລັບພາກສ່ວນຄຳປະກອບກໍເປັນພາກສ່ວນໜຶ່ງເນາະ ທີ່ວ່າສຳຄັນເນາະ, ສຳຄັນທີ່ວ່າເຮົາໃຊ້ສຳລັບພວກຄຳກຳມະຂາດຕ່າງໆ. ສ່ວນພາກສ່ວນຄຳປະກອບໂຕນີ້ເນາະ ແມ່ນໝາໄລ່ກັດກັນ, ເຊິ່ງໂຕນີ້ຈະເປັນປະໂຫຍກເນາະ ທີ່ວ່າເຮັດໜ້າທີ່ເປັນຄຳປະກອບນັ້ນເອງເນາະ. ເພາະວ່າຄຳປະກອບ ແລະ ຄຳຕົວຕັ້ງແມ່ນປະໂຫຍກສາມາດເຮັດໜ້າທີ່ໄດ້ເນາະ, ຕ່າງແຕ່ວ່າປະໂຫຍກທີ່ວ່າຈະເຮັດໜ້າທີ່ເປັນຄຳຕົວຕັ້ງ ຫຼືວ່າເປັນຄຳປະກອບໄດ້, ປະໂຫຍກນັ້ນຕ້ອງເປັນປະໂຫຍກຫຼາຍໃຈຄວາມ. ຕໍ່ໄປເນາະ ອັນສຸດທ້າຍແມ່ນ ຂ້ອຍໄລ່ໄກ່ຜູ້ຕີກັນ. ໂຕນີ້ເພິ່ນກໍໃຫ້ເຮົາຂີດກ້ອງພາກສ່ວນຄຳປະກອບຄືກັນເນາະ. ສຳລັບຄຳປະກອບກໍຄື ໄກ່ຜູ້ຕີກັນນັ້ນເອງ, ເຊິ່ງກໍວ່າເປັນປະໂຫຍກທີ່ວ່າເຮັດໜ້າທີ່ເປັນຄຳປະກອບນັ້ນເອງເນາະ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້. ສຳລັບຜູ້ໃດທີ່ວ່າມີຫຍັງຢາກຈະແລກປ່ຽນເນາະ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.